ອືບສະລາມໄວ້ຢູ່ພີ່ນ້ອງເອີຍ. ໂດຍ. ນີ້ອ້າຍມາຮົ່ມພີ້ເດີ ມາຮົ່ມພີ້ເດີ. ຢ້ານງົວ ຮ້ອນແດດ. ຢ້ານງົວເຂົ້າ ຈົນບ່າວຈັນຢາກໃຫ້ສູບນ້ຳໃຫ້ເບິ່ງ. ໂອ້ຍ ເອີຍ ຢ່າດອກ ມັນຢ້ານວ່າມັນຢູ່ຍາກ ຢ້ານວ່າມັນນັ້ນ ພີ່ນ້ອງເອີຍ. ບໍ່ອອກບໍ່ ບ່າວຈັນ? ໃສແລ້ວບໍ່ອ້າຍ? ບໍ່ໃສປານໃດ. ເບິ່ງຊັ້ນເນາະ ເອົາມາອັນດຽວເຮົາຮື້ຊ່ອຍປະ ຢ່າມັນຫັກເດ້ເນາະ ພີ່ນ້ອງເນາະ. ຮຶບ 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 ເອີ ຮຶບ ມ່ອນບໍ່? ໂອ້ຍ ໃສເດ້ນີ້. ໂອ້ ພີ່ນ້ອງເອີຍເນາະ ໃສເຢັນສະອາດບາດນີ້ເນາະ. ເພາະວ່າມັນກໍ ແຕ່ວ່າຜູ້ຂ້າກໍຊິຍ້າຍຕູບໄປແລ້ວ ຊິຍ້າຍຕູບໄປ ຍ້າຍຖຽງນາ ຍ້າຍມານອນຢູ່ພີ້ ມາພີ້ບາດນີ້. ຢາກເປັນຫ່ວງຕົວນີ້ນຳນີ້ແຫຼະ ຢ້ານງົວ ແລ້ວກໍມັນຊິໄດ້ສະດວກໃນການໃຊ້ນ້ຳໃຊ້ທ່າພ້ອມ. ນັ້ນນະ ອັນນີ້ເຮົາບໍ່ຫ່ວງບໍ່ໄດ້ດອກ ເຮັດຮົ້ວໄວ້ກໍໄດ້. ແຕ່ເຮົາຈະມາໃກ້ເພິ່ນ ໃນເມື່ອໄດ້ມາແລ້ວເຮົາກໍຢາກໃຊ້ຫັ້ນນະ. ແມ່ນ ເພິ່ນເຮັດໃຫ້ແລ້ວເຮົາກໍຢາກໃຊ້. ໂອ້ ເປັນກຳລັງໃຈໃຫ້ເດີ ບ່າວຈັນເດີ ບໍ່ເວົ້າບໍ່ເອີ່ຍເຖິງດອກ ແຕ່ວ່າເປັນກຳລັງໃຈໃຫ້ເດີ. ໂດຍ ໂດຍ ໂດຍ. ຈັກມື້ໜຶ່ງກໍຕ້ອງພົ້ນຜ່ານໄປໄດ້ ເນາະ. ແມ່ນແຫຼະ ເນາະ ພີ່ນ້ອງເອີຍ. ໂຊກຮ້າຍ ໂຊກຮ້າຍມັນບໍ່ມີສະເໝີໄປດອກ ມັນກໍຕ້ອງມີໂຊກດີເຂົ້າມາເດີ ບ່າວຈັນເດີ. ໂດຍ. ສູ້ໆເດີ ບ່າວຈັນເດີ. ເຈົ້າ ພີ່ນ້ອງເອີຍ. ມື້ນັ້ນເບິ່ງຄລິບແລ້ວກໍນ້ຳຕາຕົກນຳ ບ່າວຈັນເອີຍ ບໍ່ຄາດຄິດວ່າຊິເຂົ້າໄປເປັນຄອບຄົວຂອງບ່າວຈັນນະ ເນາະ ຄົນທີ່ເຮົານັບຖືນະ ຄົນທີ່ເຮົາຮັກເຮົາແພງນະ. ເອົາເນາະ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ພໍ້ກັນກັບບ່າວຈັນຕອນສວຍໆ ພີ່ນ້ອງເອີຍ ບ່າຍແລ້ວແຫຼະເນາະ ພີ່ນ້ອງເນາະ. ເນາະ ກະມາລາຍງານໂຕຊ້າໜ້ອຍໜຶ່ງມື້ນີ້ ພີ່ນ້ອງເອີຍ. ພໍດີທາງບ່າວຈັນເນາະ ມີພາລະກິດ ພີ່ນ້ອງເອີຍ ພາຕູ້ແມ່ເພິ່ນເນາະ ກັບນ້ອງໆ ອອກຢ້ຽມຕູ້ພໍ່ ພີ່ນ້ອງເອີຍ ຢູ່ພຸ້ນແຫຼະ ເມືອງເນາະ ກໍເລີຍບໍ່ໄດ້ລົງຄລິບໃຫ້ພີ່ໃຫ້ນ້ອງເບິ່ງແບບແຕ່ເຊົ້າແຕ່ຊ້ຽວ ພີ່ນ້ອງເອີຍ. ພາຕູ້ແມ່ໄປຢ້ຽມພໍ່ຄັ້ງແລກນະ ພີ່ນ້ອງ ກະທັງນ້ຳຫູນ້ຳຕາ ແລະລາວກໍໄດ້ ກໍຂອບໃຈ ຂອບບຸນຂອບຄຸນໝົດສູ່ຄູ່ສູ່ຄົນທີ່ໃຫ້ກຳລັງແຮງໃຈເດີ ພີ່ນ້ອງເດີເນາະ. ຕອນນີ້ທາງບ່າວຈັນເມືອສົ່ງແມ່ຮຽບຮ້ອຍ ພີ່ນ້ອງເອີຍເນາະ ກະຫວນຄືນອອກມາພີ້ ພີ່ນ້ອງເອີຍ ບາດທີນີ້ເນາະ ທົ່ງນາກວ້າງໆ ໄຮ່ນາ ທົ່ງນາ ພີ່ນ້ອງເອີຍ. ເບິ່ງໃນຄລິບບ່າວລີເນາະ ບ່າວລີ ບ່າວຊຽງ ເພິ່ນຄືວ່າມາເຈາະນ້ຳຢູ່ແຖວໆນີ້ແຫຼະວ່າຊັ້ນ ພີ່ນ້ອງເອີຍເນາະ. ແລະເຫັນທາງອ້າຍອາດເພິ່ນນັ່ງ ຊິແມ່ນລາວນັ່ງເຝົ້າອັນວ່ານ້ຳກອກລາວ ພີ່ນ້ອງເອີຍ ຢ້ານງົວແມ່ເຊີງມາຕຳ ທີ່ນັ່ງຢູ່ ໂອ້ຍ ຖຽງນານ້ອຍ ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີອ້າຍເດີ. ໂອ້ຍ ນັ່ງມັນກໍເຢັນເຫງົານອນຄອກໆພຸ້ນແຫຼະນີ້ ພີ່ນ້ອງເອີຍ. ໂອ້ຍ ຍ່າງໄປສ່ອງມັນກໍແມ່ນອີ່ຫຼີ. 74 ຂ້ອຍແນມເບິ່ງແຕ່ທາງ ເບິ່ງໂລດ ຄິດວ່າບໍ່ແມ່ນເຈົ້າ. ເດີ ສະບາຍດີ ພີ່ທາງຊ່ອງບ່າວຈັນ ສະບາຍດີຜູ້ໃຫຍ່. ເອົ້າ ຄືມານັ່ງຜູ້ດຽວແລ້ວບາດນີ້? ມານັ່ງຢູ່ຖຽງເພິ່ນ. ມານັ່ງຜູ້ດຽວ ຖຽງຜູ້ຂ້າຢູ່. ເອີ ໂອ້ຍ ຜູ້ໃດ ຜູ້ໃດ ເຫັນແຕ່ຫຼັງແພເວໆຢູ່. ເບິ່ງແຕ່ໃນຄລິບວ່າເຫັນເພິ່ນມາເຈາະນ້ຳໃຫ້ເນາະ. ໂດຍ ເຈາະແລ້ວມື້ຊືນນີ້. ໂອ້ ເປັນຈັ່ງໃດ ນ້ຳໃນໃສສະຫວ່າງ? ສະຫວ່າງດີຢູ່ເຈົ້າ. ເອົາ ກິນເຂົ້າກິນຫຍັງແລ້ວບໍ່ນີ້ອ້າຍ? ເຂົ້າທ່ຽງຍັງ. ອ້າວ ເຮັດໃດສະ ບໍ່ໄດ້ຊື້ແນວກິນມາ ຊື້ແຕ່ໝາກ ບໍ່ເປັນຫຍັງ ບ່າວຈັນມາຢ້ຽມມາຢາມ ດີໃຈແລ້ວ. ຊື້ແຕ່ໝາກໄມ້ກັບອັນໝາກສາລີ ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີ ບ່າວຈັນເດີ. ເອີ ເອົາມາຕ້ອນ ເອົາມາຕ້ອນເນາະ ພີ່ນ້ອງເນາະ. ເອົາ ມານັ່ງຢູ່ນີ້ມັນກໍເຢັນຄັກແລ້ວ ລົມເຢັນຈ້ອຍໆເນາະ. ຢູ່ຖຽງມັນກໍມີຖຽງອັນໜຶ່ງໃຫ້ເອື້ອຍຢູ່. ຂໍອະນຸຍາດວາງເດີ ບ່າວຈັນເດີ. ໂດຍ ວາງ ວາງໂລດ ວາງໂລດອ້າຍເນາະ ຕາມສະບາຍ. ຄິດວ່າບໍ່ແມ່ນເຈົ້າ ເຮົາລະຂີ່ກາຍເລີຍມື້ກີ້ນີ້. ກໍແນມເຫັນປ້າຍທະບຽນວ່າລົດບ່າວຈັນ ແລ້ວເພິ່ນຊິກາຍໄປພຸ້ນເນາະວ່າ. ກຳລັງຊິນຳໄປ ເພິ່ນຊິໄປເບິ່ງສ້າງແລ້ວວ່ານຳ. ເພາະວ່າເຫັນເສັ້ນທາງຄືຄ້າຍໆແບບຊີ້ ໄປເບິ່ງກ່ອນຢ້ານບໍ່ແມ່ນວ່າ. ແລ້ວວ່າຊິວົນໄປຫາຢູ່ຖຽງພຸ້ນແຫຼະ ຄັນບໍ່ເຫັນລາວວ່າຊັ້ນນະ. ມາເພາະວ່າເຫັນນັ່ງຢູ່ຕາລ່າງ ມັນມີຖຽງອັນໜຶ່ງ ກໍເລີຍປະໃຫ້ເອື້ອຍເພິ່ນຢູ່. ໂອ້ ຜູ້ຂ້າກໍເລີຍມາຢູ່ຖຽງເພິ່ນ. ມານັ່ງຢູ່ຕາລ່າງເພິ່ນຊື່ໆດອກເນາະ. ໂດຍ. ກາງຄືນມື້ນອນຄືເກົ່າເນາະ. ໂດຍ. ເອົ້າ ອັນ ເປັນນີ້ໃດເນາະ ເລື່ອງລາວມັນຍັງບໍ່ໄດ້ຮູ້ຊ່ຳໃດນີ້ພີ່ນ້ອງເອີຍເນາະ. ແຕ່ກ່ອນຄືວ່າ ຄືວ່າຊິໄປຊື້ຢູ່ພຸ້ນ. ມັນເກມມັນພິກ ຄືເຂົາບໍ່ລີເພິ່ນວ່າຫັ້ນແຫຼະ. ມັນບໍ່ຈະແຈ້ງໃນເລື່ອງເຊັນໜັງສືຫັ້ນນະ ບໍ່ຈັນ. ອໍ. ບໍ່ມີຫຼັກຖານມາຢືນຢັນວ່າເປັນເຈົ້າຂອງຕົວຕົນແທ້ຈິງ. ທາງທີມງານເພິ່ນກໍຊື້ບໍ່ໄດ້ ກໍແມ່ນຂອງເພິ່ນ ກໍບໍ່ໄດ້ວ່າ. ແມ່ນແຫຼະ ເພາະວ່າພວກເຮົາຊື້ກໍຢາກໃຫ້ມັນໂປ່ງໃສເນາະ ມັນກໍຢາກໃຫ້ມັນຖືກຕ້ອງຫັ້ນແຫຼະພີ່ນ້ອງເອີຍ. ໄດ້ເປັນ ກໍບໍ່ຮູ້ ບໍ່ຈັນເອີຍ ກໍຄືວ່າຖາມເພິ່ນເນາະ ຜູ້ໃຫຍ່ຖາມກັນເນາະ ເຮົາກໍຖາມວ່າ ອ້າຍອອກໃບຊື້ຂາຍໃຫ້ໄດ້ບໍ່ ເພິ່ນກໍວ່າໄດ້ ເພິ່ນກໍວ່າຈັ່ງຊີ້. ເພິ່ນຕອບວ່າຊັ້ນ ແລ້ວກໍບໍ່ຊຽງກໍຖາມ ບໍ່ຊຽງກໍຖາມ ບໍ່ລີກໍຖາມ. ໂດຍ. ເພິ່ນເວົ້າວ່າໄດ້ ແລ້ວກໍບັດຮອດມື້ຂາຍມາ ເພິ່ນວ່າຖາມຫາໃບຈອບ ໃບຊື້ຂາຍ ໃບຕາດິນ ເພິ່ນວ່າບໍ່ມີ ເພິ່ນວ່າ. ອໍ ໃບຕາດິນໃບດຽວມັນຢູ່ທະນາຄານ. ອໍ ສະແດງວ່າດິນໂຕນັ້ນນີ້ເພິ່ນເອົາໄປຈຳນອງແລ້ວເນາະ. ໂດຍ. ໄປມັດຈຳມັນທະນາຄານໄວ້ແລ້ວ. ທີນີ້ກໍຍັງບໍ່ເດັດຂາດບາດນີ້ນະເນາະ. ໂດຍ. ຍັງບໍ່ມີເງິນໃຊ້ໜີ້ທະນາຄານເພິ່ນ ຍັງ ເພິ່ນຊິຍຶດເອົາມື້ໃດກໍບໍ່ຮູ້ນະ ເວົ້າງ່າຍເນາະ. ເກມມັນຜິດ ກໍເລີຍວ່າເອົາເສົາເອົາຫຍັງໄປລົງ ບໍ່ຊຽງເອົາເສົາເອົາຊາຍເອົາຫີນໄປລົງໄວ້ຢູ່ຫັ້ນ ແລ້ວກໍເລີຍຄ້າງຢູ່ຫັ້ນ. ອໍ ເອົ້າ ສະແດງວ່າອັນຫີນຊາຍນີ້ເພິ່ນເອົາລົງຮຽບຮ້ອຍແລ້ວ. ເອົາລົງຮຽບຮ້ອຍແລ້ວ ເສົາກໍເກົ້າຕົ້ນ. ປາ ບລັອກກໍ 800. ຕາຍຄັກບາດນີ້ພີ່ນ້ອງ ເຮັດນີ້ໄດ້ບາດນີ້ ຊິຍົກຍ້າຍມາພີ້ໄດ້ບາດນີ້. ຝາກເພື່ອ FC ບໍ່ຈັນນີ້ແຫຼະ ຝາກຜູ້ໃຫຍ່ໃຈດີທາງບໍ່ຈັນນີ້ເດີ ພິຈາລະນາຊ່ອຍຜູ້ຂ້ານີ້ເດີ. ໃຫ້ຂົນດິນຂົນດອນມາພີ້ແດ່ເນາະ. ໂດຍ. ເອົາ ຂໍນິບອັນໄມກ່ອນພີ່ນ້ອງເອີຍເນາະ. ໂອ້ຍ ນອນຄິດຄວາມຄິດງ່າຍຢູ່ນີ້ ຈັກຊິເຮັດຈັ່ງໃດຈັ່ງວ່າ ຄິດອັນໜັກໃຈແລ້ວບາດນີ້ເນາະ. ແຕ່ມັນກະໄວ້ໃຈໄດ້ບໍ່ ມັນກະບໍ່ຄ່ອຍໄວ້ໃຈປານໃດຫັ້ນນະ. ເພາະວ່າຄົນເຈົ້າຂອງເພິ່ນຢູ່ນອກເນາະ. ຂອງເພິ່ນຢູ່ໃນບ້ານບັດນີ້. ອໍ ອັນນັ້ນຢູ່ໃນບ້ານພຸ້ນບໍ່ ອັນນັ້ນນະ? ໂດຍ ຢູ່ໃນບ້ານ. ເສົາຢູ່ພຸ້ນ ແລ້ວ ກໍເສົາຢູ່ພຸ້ນ ອິດບລັອກ ຊາຍແຮ່ບລັອກເນາະ. ໂດຍ ກາງຄ່ຳກາງຄືນ ຜູ້ນັ້ນຜູ້ນີ້ຊິມາຊວນເອົາກໍໄດ້ເດ້ຫັ້ນເນາະ. ໂດຍ. ຕາຍ ຊາຍລົດໜຶ່ງ ຊາຍລົດໜຶ່ງ ຫີນລົດໜຶ່ງ. ອໍ ໂອ້ຍ ພີ່ນ້ອງ ກໍຫຼາຍເຕີບເດ້ຫັ້ນເນາະ ແພງເຕີບເດ້ພີ່ນ້ອງເອີຍ. ຫັ້ນບລັອກກໍຈັກຮ້ອຍເກາະ 800. ປາດໂທ້ ເວົ້າງ່າຍໆນີ້ເທຄານໄດ້ແລ້ວແລ້ວນະເນາະ ເວົ້າເນາະ. ໂດຍ. ແຕ່ທີນີ້ອັນຢູ່ໝ່ອງໃດຊະອ້າຍ ອັນໝ່ອງອັນວ່າເຈາະນ້ຳເຈາະໃນ ເພິ່ນເຫັນເພິ່ນເຈາະໃຫ້ ໄປເບິ່ງບໍ່? ວ່າຊິໄປເບິ່ງຫັ້ນແຫຼະພີ່ນ້ອງເອີຍ ມັນກວ້າງຮອມສ່ຳໃດດິນເຈົ້າຫັ້ນນະ. ຂໍຫ້ອຍນີ້ກ່ອນເດີ ເອົາໄວ້ນີ້ກໍໄດ້ເນາະ ຫ້ອຍໄວ້ກ່ອນພີ່ນ້ອງເອີຍ ພໍດີຢ້ານຂະໂມຍມາລັກເອົາໄດ້ນີ້ກໍໄດ້. ຫາຫ້ອຍໄວ້ກ່ອນ ຫ້ອຍໄວ້ກ່ອນ. ກິນແຕ່ເຂົ້າເຊົ້າ ເຂົ້າທ່ຽງຍັງຢູ່ເນາະ. ຮ້ອນດີໆ ພີ່ນ້ອງເອີຍ ລົມພັດ ອັນວ່າອາຍຮ້ອນພັດເຂົ້າມານະ ຕຶງໆ ເດ້ເນາະ ອາຍຮ້ອນພັດອາຍແດດ. ມີຜູ້ໃດມາດິນນຳແດ່ອ້າຍມື້ນີ້? ຍັງບໍ່ມີໃຜໄດ້ ບ່າວຈັນ. ໂອ້ ຊິແມ່ນບ່າວຍາວກັບບ່າວລີເພິ່ນລົງໃຕ້ລະມັ້ງ. ລົງໃຕ້ ລົງໄປບ້ານນ້ອງເດີມນ້ອງອັນນັ້ນພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ ທາງບ່າວຕຽງເພິ່ນກໍຊິແມ່ນຊິເດີນມື້ນີ້ບໍ່ ຕາມໄປມື້ນີ້ບໍ່ ຫຼືວ່າຈັ່ງໃດ? ເອົ້າ ບໍ່ເອົາໝວກບໍ່ອ້າຍ? ບໍ່ ບໍ່ເອົາດອກ. ໂອ້ຍເນາະ ຮ້ອນຊ້ຳພີ່ນ້ອງເອີຍ. ບ່າວຕຽງຂຶ້ນເໜືອພູຂາ ເບິ່ງຄລິບເພິ່ນຢູ່ມື້ກີ້ນີ້. ແມ່ນບໍ່? ໂດຍ. ຂຶ້ນເຊໂປນບໍ່? ໂດຍ. ໂອ້ ບ່າວລີລົງໃຕ້ກັບບ່າວຍາວ. ໂອ້ ບ່າວຕຽງເພິ່ນຂຶ້ນເຊໂປນຊັ້ນນີ້ພີ່ນ້ອງ ຕາມຄລິບເພິ່ນຢູ່ ຕາມເພິ່ນຢູ່ວ່າເພິ່ນໄປທາງໃດ. ເບິ່ງຫັ້ນແຫຼະ ເບິ່ງເພິ່ນມີສາລະແລ້ວກໍເລີຍເບິ່ງ ດີກວ່າເຮົາຊິໄປຫາເບິ່ງແນວອື່ນ. ເບິ່ງເພິ່ນຊ່ອຍເພິ່ນເຫຼືອທາງນັ້ນທາງນີ້ເນາະ. ໂດຍ ກໍຖືວ່າກໍໄດ້ທຳບຸນໄປໃນໂຕນຳຫັ້ນນະ ບ່າວຈັນ. ກໍຄືບ່າວຈັນເວົ້າຫັ້ນແຫຼະວ່າ ການເບິ່ງຄລິບກໍຄືວ່າໄດ້ທຳບຸນໄປໃນໂຕ ຂ້າກໍເລີຍເບິ່ງ. ບໍ່ມີປັດໄຈຊ່ອຍເນາະ ຊ່ອຍໄລ ຊ່ອຍແຊ ຊ່ອຍເບິ່ງ ຊ່ອຍຊົມ ເຮົາກະສ່ຳເຮັດບຸນນຳກັນແຫຼະພີ່ນ້ອງເອີຍເນາະ. ໂດຍ ເພາະວ່າພວກເຮົາກໍໄດ້ຍອດວິວເນາະ ໄດ້ລາຍໄດ້ຈາກ YouTube ແລ້ວກະເອົາໄປຊ່ອຍຜູ້ອື່ນຕໍ່ອີກຄືເກົ່າຫັ້ນແຫຼະ. ຄັນວ່າມີເງິນມີຄຳໄປຊ່ອຍຜູ້ຂ້າກໍບໍ່ມີແລ້ວ ຍັງຂໍຜູ້ໃຫຍ່ໃຈດີຢູ່ເລີຍ. ແຕ່ເບິ່ງຄລິບເພິ່ນນີ້ແຫຼະ ຕິດຕາມຄລິບເພິ່ນນີ້ແຫຼະ. ໂອ້ ນີ້ພີ່ນ້ອງເອີຍເນາະ ມັນເປັນເສັ້ນທາງນີ້ໄປຮອດໃສຊະອ້າຍນີ້? ຮອດນາເພິ່ນບໍ່? ເຂົ້າໄປທົ່ງໄຮ່ທົ່ງນາໄປຊີ້ແຫຼະ ບ່າວຈັນ. ອໍ ນຶກວ່າໄປຊິມີໝູ່ບ້ານອີກ ບໍ່ມີບໍ່? ເຂົາວ່າມີບ້ານນ້ອຍໆ ມີບ້ານນ້ອຍຂ້າງໃນ. ໂອ້ ມັນອັນຫຍັງຊະ ອັນເສົາໄຟຟ້າແຮງສູງເດ້ຫັ້ນພີ່ນ້ອງເອີຍ. ໂດຍ. ໂອ້ ຊິແມ່ນ ມັນເປັນເຂື່ອນເດ້ຊະນີ້ເນາະ ມັນຊິມີໝ່ອງມີເຂື່ອນນ້ຳເພິ່ນເຮັດອັນນີ້ໄດ້ນີ້ພີ່ນ້ອງເອີຍ. ຜູ້ຂ້າກໍບໍ່ເຄີຍເຂົ້າໄປຈັກເທື່ອເດ້ ບ່າວຈັນເດ້. ອໍ ເພາະວ່າມັນເປັນສາຍໄຟຟ້າ ອັນຕົ້ນເສົາໄຟຟ້າແຮງສູງ ສຳລັບອັນນ້ຳເຂື່ອນເດ້ນີ້ພີ່ນ້ອງເອີຍເນາະ. ໂດຍ. ອ້າຍ ເຮັດຈັ່ງໃດລະບາດນີ້ພີ່ນ້ອງເອີຍ ທາງບ່າວຊຽງເພິ່ນກໍຈວດຈາດຂະໜາດເນາະ ຈັກວ່າຊິຊື້ຢູ່ຫັ້ນໃດ ເພິ່ນກໍເອົາຫີນ ເອົາບລັອກ ເອົາຊາຍມາໄວ້ວ່າຊັ້ນພີ່ນ້ອງເອີຍ. ໂດຍ ມັນກໍເລີຍຍາກແຫຼະບາດນີ້ເນາະ ຊິຫາລົດຜູ້ໃດເດ້ໄປຂົນໃຫ້ພີ່ນ້ອງເອີຍ. ຂົນນີ້ກໍເພິ່ນກໍຢາກໄດ້ເງິນເດ້ເນາະ ອ້າຍເນາະ. ໂດຍ. ຝາກແດ່ເດີ ຜູ້ໃຫຍ່ໃຈບຸນເອີຍ ຝາກພິຈາລະນາແດ່ເດີ. ຢ່າງໜ້ອຍມັນບໍ່ມີຫຍັງກໍເອົາມາຖິ້ມໄວ້ຢູ່ພີ້ກໍຍັງໄຄໄດ້ເນາະ. ໂດຍ. ມັນຍັງເປັນທີ່ຂອງເຮົາເດ້ພີ່ນ້ອງເອີຍ. ເຮົາໄດ້ເບິ່ງດ້ວຍຫູດ້ວຍຕາຫັ້ນນະ. ເອົາ ພາພີ່ພານ້ອງມາເບິ່ງດິນຂອງອ້າຍເພິ່ນກ່ອນພີ່ນ້ອງເອີຍ. ອັນນີ້ເປັນພີ່ນ້ອງຕົວເອງຢູ່ບໍ່ອ້າຍ ຫຼືວ່າ ຜູ້ຂາຍດິນນີ້ບໍ່? ແມ່ນ. ເປັນໝູ່ກັນກັບເອື້ອຍ. ແບບຮູ້ຈັກກັນ. ໂດຍ. ເພິ່ນເປັນໝູ່ກັນຕັ້ງແຕ່ຍັງນ້ອຍໆພຸ້ນແຫຼະ ຄົນຄຸ້ມດຽວກັນ ຄົນບ້ານດຽວກັນວ່າແມ່ນ. ເປັນມາຂາຍຢູ່ບ່ອນຕົ້ນໝາກງິ້ວໃຫຍ່ເລີຍນີ້ພີ່ນ້ອງເອີຍເນາະ. ໂດຍ. ເປັນດິນນາໄດ໋ນີ້ເນາະ. ດິນນາເລີຍ. ດິນນາ ດິນໂຄກ ດິນນານີ້ພີ່ນ້ອງເອີຍເນາະ ເຮັດໄຮ່ເຮັດນາກໍໄດ້ເນາະ. ເພິ່ນຂາຍໃຫ້ເບິ່ງ ໂອ້ ກວ້າງຢູ່ໄດ໋ນີ້ພີ່ນ້ອງເອີຍເນາະ ສອງໄຮ່ບັກໃຫຍ່ໜຶ່ງ. ໂອ້ ສອງໄຮ່ໄດ້ບໍ່ຈັນເອີຍ. ລົດເຂົ້າລົດອອກໄດ້ສະບາຍພີ່ນ້ອງເອີຍເນາະ ທາງບໍ່ຕັນ ທາງບໍ່ແຄບ. ອືບສະລາມໄວ້ຢູ່ພີ່ນ້ອງເອີຍ. ໂດຍ. ນີ້ອ້າຍມາຮົ່ມພີ້ເດີ ມາຮົ່ມພີ້ເດີ. ຢ້ານງົວ ຮ້ອນແດດ. ຢ້ານງົວເຂົ້າ ຈົນບໍ່ຈັນຢາກໃຫ້ສູບນ້ຳໃຫ້ເບິ່ງ. ໂອ້ຍ ເອີຍ ມັນຢ່າດອກ ມັນຢ້ານວ່າມັນຢູ່ຍາກ ຢ້ານວ່າມັນນັ້ນ ພີ່ນ້ອງເອີຍ. ອອກບໍ່ ບໍ່ຈັນ. ໃສແລ້ວບໍ່ອ້າຍ? ບໍ່ໃສປານໃດ. ເບິ່ງຊັ້ນເນາະ ເອົາມາອັນດຽວເຮົາຮື້ຊ່ອຍປະ ຢ່າມັນຫັກເດ້ເນາະ ພີ່ນ້ອງເນາະ. ຮຶບ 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 ອອກໃກ້ໆນີ້ແຫຼະ ຊ່ຳນີ້ກໍໄດ້ແຫຼະ. ມາຫຍຸ້ມຍອມເບິ່ງກ່ອນພີ່ນ້ອງເອີຍ ຫຍຸ້ມນ້ຳກໍໄດ້ຢູ່ເນາະ. ໄດ້ ໄດ້ຢູ່ບໍ່ຈັນ. ຮຶບ ມ່ອນບໍ່? ໂອ້ຍ ໃສເດ້ນີ້. ໂອ້ ພີ່ນ້ອງເອີຍ ນ້ຳໃສເຢັນສະອາດບາດນີ້ເນາະ ອາບໄດ້ສະບາຍ. ອ້າຍເພິ່ນກໍຫຍຸ້ມໄດ້ຢູ່ເດ້ພີ່ນ້ອງເອີຍເນາະ. ຍັງບໍ່ມີອັນກະຖອງກະຖັງເນາະ. ຍັງບໍ່ມີຫຍັງເລີຍບໍ່ຈັນ. ຍັງບໍ່ມີກະຖັງນ້ຳມາຫຍຸ້ມໄວ້ພີ່ນ້ອງເອີຍ ເພາະມາຫຍຸ້ມຖິ້ມຊື່ໆໄດ້ ຫຍຸ້ມໄປຊິ ພໍແລ້ວອ້າຍ ພໍແລ້ວ. ໂອ້ຍ ແດດ ພີ່ນ້ອງເອີຍ ແດດຄັກອີ່ຫຼີແນ່. ນີ້ແຫຼະບໍ່ຈັນ ໄອ້ດິນກໍຕັ້ງແຕ່ແຄມທາງ ນີ້ ນີ້ບໍ່ ຮອດຫຼັກນີ້ບໍ່? ໂດຍ ແລ້ວກໍໄປຫາຫຼັກນັ້ນ. ພໍດີຂາຍເປັນສອງໄຮ່ເລີຍອັນນີ້ເນາະ. ສອງໄຮ່ເລີຍ. ອໍ ກວ້າງສ່ຳໃດອ້າຍອັນນີ້ ສ່ຳກັນບໍ່? 18 ຄູນ 20 ບໍ່ຈັນ. ໂອ້ ເກືອບແມ່ນ 20 ຄູນ 20 ໄດ້ເດ້ນີ້ເນາະ. ໂດຍ. ປຸກເຮືອນໄດ້ຮອດສອງຫຼັງພີ່ນ້ອງເອີຍ. ລາຄາສ່ຳໃດອ້າຍອັນນີ້ ເພິ່ນ ອັນ 52,000 ບໍ່ຈັນ. 52,000 ບາດ. ໂດຍ. ເພາະວ່າມັນກະເປັນດິນຢູ່ນອກແດ່ເນາະ. ໂດຍ. ຖ້າມັນຢູ່ໃນເມືອງພຸ້ນນີ້ຊິບໍ່ໄດ້ດອກນີ້ ພີ່ນ້ອງເອີຍ. ໂອ້ຍ 200,000 ຈັກຊິໄດ້ບໍ່ໄດ້. ອີ່ຫຼີພີ່ນ້ອງເອີຍເນາະ ນີ້ກວ້າງຊ້ຳ. ອັນນີ້ຍັງວ່າມັນຢູ່ ງາມພ້ອມອີກ. ນາ ແບບເຮົາເອົາລົດເອົາຫຍັງມາຖ່າຍເດັກນ້ອຍກໍຖືວ່າເຮັດເຮືອນໄດ້ສະບາຍເລີຍເນາະ. ໂດຍ. ງາມເດ້ພີ່ນ້ອງເອີຍເນາະ. ຄຳວ່ານັ້ນກໍເຮັດນາໄວ້ກິນເຂົ້າກໍໄດ້ເດ້ນີ້ເນາະ ສອງໄຮ່ເນາະ. ພີ່ນ້ອງເອີຍ ແລະທີນີ້ອ້າຍກໍຢາກເອົາເສົາມາພີ້ບາດນີ້ເນາະ. ໂດຍ. ດຽວເອົາອຸປະກອນມາພີ້ ມາໄວ້ພີ້. ເພາະວ່າມັນກໍ ແຕ່ວ່າຜູ້ຂ້າກໍຊິຍ້າຍຕູບໄປແລ້ວ ຊິຍ້າຍຕູບໄປ ຍ້າຍຖຽງນາ ຍ້າຍມານອນຢູ່ພີ້ ມາພີ້ບາດນີ້. ມາຢາກເປັນຫ່ວງຕົວນີ້ນຳນີ້ແຫຼະ ຢ້ານງົວຊົນ ແລ້ວກໍມັນຊິໄດ້ສະດວກໃນການໃຊ້ນ້ຳໃຊ້ທ່າພ້ອມ. ນັ້ນນະ ອັນນີ້ເຮົາບໍ່ຫ່ວງບໍ່ໄດ້ດອກ ເຮັດຮົ້ວໄວ້ກໍໄດ້. ແຕ່ເຮົາຈະມາໃກ້ເພິ່ນ ໃນເມື່ອໄດ້ມາແລ້ວເຮົາກໍຢາກໃຊ້ຫັ້ນນະ. ແມ່ນ ເພິ່ນເຮັດໃຫ້ແລ້ວເຮົາກໍຢາກໃຊ້. ໂອ້ຍ ແມ່ນແລ້ວພີ່ນ້ອງເອີຍ ບໍ່ແມ່ນເພິ່ນຊິຫຍຸ້ມມາໃຫ້ເບິ່ງຊື່ໆເດ້ເນາະ. ບໍ່ແມ່ນເພິ່ນຊິມາຂຸດໃຫ້ ຂຸດໄວ້ຊື່ໆ ມັນກໍບໍ່ມີຄວາມໝາຍເດ້ເນາະ ບໍ່ຈັນເນາະ. ແມ່ນໆໆ ພີ່ນ້ອງເອີຍ ອຶບ ອຶບ ອັນເຮົາໄດ້ເພິ່ນແລ້ວກໍ ເຮົາກໍຢາກໂຍມ ໂດຍ ຢາກຫົດຫັ້ນຫົດນີ້ແລ້ວບາດນີ້ເນາະ ໂດຍ ເອົາຕົ້ນໄມ້ ໂດຍ ຕົ້ນຕອກມາປູກ. ໂດຍ. ຕາມແດນເຮົາດິນເຮົານີ້ພີ່ນ້ອງເອີຍ ປາດໂທ້ ບໍ່ຈັນເຫັນຢູ່ບໍ່ນີ້ ຂຸດສ້າງໃໝ່ ແຕ່ວ່າເປັນດິນເກົ່າ ເປັນໜ້າດິນເກົ່າ ເຮັດຈັ່ງໃດນີ້. ຂຸດໃສ່ມື້ວານນີ້ຈົນເບິດມື້. ໂອ້ ອັນອ້າຍເອງນີ້ບໍ່ຂຸດນີ້? ໂດຍ. ປາດໂທ້ ພີ່ນ້ອງເອີຍ ກົ້ນໝາກງິ້ວຈົນອັນ ກົ້ນຈົນເບິດແລ້ວກໍໄດ້ເນາະ ແປງໃຫ້ເພິ່ນງາມເນາະ. ບໍ່ໃຫ້ມັນປຽກຫັ້ນນະ ເພື່ອມັນເປັນປວກຫັ້ນນະ ວ່າຊັ້ນ ເພື່ອນມັນຈະສ້າງໃໝ່ແລ້ວມັນຊິປຽກ ມັນຊິເປີດເນາະ ງົວຄວາຍກໍຊິມານະ. ໂດຍ. ມັນຊິມາດິນແຫ້ງ ມັນບໍ່ມັກໄດ້. ແມ່ນ. ຫຍັງ ບໍ່ເຫັນນ້ຳຈັ່ງຊີ້ນະ ມັນກໍບໍ່ມາໃກ້ ເຮົາເອົາສະຫຼັບມືໄວ້ກໍຢ້ານມາຊົນຊື່ໆ ຢ້ານມັນໄລ່ກັນ. ອັນນັ້ນບໍ່ ເຮືອນຖຽງອັນເຈົ້າຂອງເພິ່ນ? ໂດຍ. ເປັນອັນນ່າ ໝູ່ຂອງເອື້ອຍ ພີ່ນ້ອງເອີຍເນາະ ຂອງເອື້ອຍເພິ່ນຮູ້ຈັກຕິດແທບກັນນະ ເພິ່ນກໍແບ່ງຂາຍເນາະ ວ່າຊັ້ນຊະ. ໂດຍ. ຕ່າງໃຫ້ກັນຢູ່. ໂດຍ. ໂອ້ ກວ້າງຢູ່ບໍ່ ນາເພິ່ນແມ່ນເບິດບໍ່ແຖວນີ້? ຄືຊິແມ່ນປະມານເຄິ່ງໜຶ່ງນີ້ແຫຼະ ສຸດແດນເດ້ບໍ່ອາຈານ. ໂອ້ ອັນນີ້ນີ້ແດນຜູ້ໜຶ່ງບໍ່ນີ້? ໂດຍ. ອໍ ລົງໄປພຸ້ນເນາະ. ໂດຍ. ກໍກ່ຽວຂຶ້ນພຸ້ນແຫຼະ ຖຽງລາວພຸ້ນແຫຼະ ສາມພີ່ນ້ອງຕ້ອງເບິ່ງ. ຫຼາຍຢູ່ເດ້ນາລາວກໍໄດ້ ຮອດຕົ້ນໝາກອັນວ່າບິກພຸ້ນແຫຼະພີ່ນ້ອງເອີຍ ຕົ້ນບິກ ຕົ້ນຢູຄາພຸ້ນແຫຼະ. ເພິ່ນກໍນອນນາຫຼາຍເນາະ ຢູ່ພີ້ເນາະ. ໂດຍ. ນີ້ກໍຊິແມ່ນນອນຄືກັນນີ້. ນອນ. ນັ້ນກໍແມ່ນ ອັນນັ້ນກໍເຮືອນຫຼັງບັກໃຫຍ່ນີ້ ພີ່ນ້ອງເອີຍ ເຫັນບໍ່? ຖຽງຫຼັງທີ່ສົມມັນນອນປະຈຳເລີຍ. ໄປແລ້ງໄປຝົນ. ມີງົວມີຄວາຍ ມີອີ່ຫຍັງລ້ຽງໄວ້ຢູ່ພີ້ເລີຍເນາະ ອ້າຍເນາະ. ໂດຍ. ທາງອ້າຍກໍ ໂອ້ຍ ໄປເປັນບາດນີ້ພີ່ນ້ອງເອີຍ ຍ້າຍຕູບຍ້າຍຖານມາພີ້ກໍອ້ອມຮົ້ວອ້ອມແຄໄວ້ເນາະ. ໂດຍ. ປູກຜັກປູກຫຍ້າ ມີໄກ່ມີກາມາລ້ຽງຄືເກົ່າເຈົ້າຫັ້ນແຫຼະເນາະ. ໂດຍ. ສະບາຍບາດນີ້ພີ່ນ້ອງເອີຍ. ມີທຶນມີຮອນກໍ ຊິລຳບາກຍາມໜ້າເດີ ເຮົາບໍ່ມີແນວອ້ອມແນວຫຍັງດີໆ ໄກ່ມັນກໍຊິອອກໄປຕອດເຂົ້າຕອດຫຍັງເພິ່ນ. ໂອ້ ເນາະ ໄກ່ລາວກໍຫຼາຍຊ່ຳແຊວແຊວຢູ່. ເຮັດຄອກຕົວນ້ອຍເພິ່ນຍັງຕົວໃຫຍ່ ເຮັດຄອກຕົວໃຫຍ່ເພິ່ນຍັງຕົວນ້ອຍ. ບໍ່ຍາກ ບໍ່ຍາກເນາະ ເຮົາຊິແກ້ບັນຫາໃຫ້ເດີ ເວລາທີມງານມາກໍຕົ້ມໃຫ້ເພິ່ນກິນແຕ່ລະໂຕ. ໂອ້ຍ ເວົ້າຫຍອກເດ້ພີ່ນ້ອງເອີຍ. ຫຼາຍຢູ່ບໍ່ໄກ່ອ້າຍ ຈັກໂຕ? ຫຼາຍຢູ່. ໄກ່ນ້ອຍໄກ່ໃຫຍ່ແດ່ເນາະ. ໄກ່ນ້ອຍ. ມັນກໍຕ້ອງມີຕາໜ່າງເນາະ ອ້ອມໄວ້ແລ້ວມັນຈັ່ງບໍ່ອອກໄປກິນເຂົ້າກິນນ້ຳເພິ່ນ. ລຳບາກເດ້ຫັ້ນພີ່ນ້ອງເອີຍ ມັນມີໝ່ອງຂັງໄວ້ຄັກແນ່ເດ້ໂຕນີ້ ຜິດກັນຍ້ອນໃດເນາະ. ກິນເຂົ້າເພິ່ນນະ ຫ້ວຍ ເອົາອີກແລ້ວ ບໍ່ຖືກກັນເດ້ຫັ້ນພີ່ນ້ອງເອີຍເນາະ. ບໍ່ເຫັນບໍ່ ອີ່ຫຍັງເກາະ ບ່າວຕຽງໄປຖ່າຍຊີວິດຂອງສາວແຕວເພິ່ນເນາະ. ໝາໄປກິນຊີ້ນ ເປັນເລື່ອງ ເປັນເລື່ອງເປັນຄວາມກັນຍ້ອນບາດນີ້ພີ່ນ້ອງເອີຍ. ຄົນແຕວຢູ່ໃນຄຸກຄາກັນເລີຍ. ຄົນໝູ່ດຽວໄປທຽບທີມ ຜູ້ໃດກໍອັນໝາຜູ້ໃດກໍໄປກິນອັນນີ້ ບ່າວຈັນກໍບໍ່ຮູ້. ໝາແມ່ສາວຝົນ. ອໍ ໝານະເປັນໝາຂອງແມ່ຕູ້ອັນສາວຝົນຫັ້ນເນາະ ແມ່ສາວຝົນເພິ່ນນັ້ນ ແລ້ວໄປກິນຊີ້ນສາວແຕວ. ເລື່ອງລາວມັນ ສາວແຕວກໍບໍ່ຈັກແນວເວົ້າ ລາວກໍລາວຊິຊື້ມາເຮັດຊີ້ນດາດສູ່ລູກລາວກິນ. ກ່ອນ ວ່າຊິໄປທາງນັ້ນຢູ່ໄດ໋ນີ້ພີ່ນ້ອງເອີຍ ວ່າຊິໄປມອບດິນໃຫ້ອັນວ່າວັດເພິ່ນກ່ອນເນາະ. ພໍດີມີທາງພໍ່ລຸງໃຈດີເພິ່ນຝາກເປັນສະພານບຸນ ເປັນແຮ່ກັບຊາຍກັບປູນນີ້ແຫຼະພີ່ນ້ອງເອີຍເນາະ. ໄປເບິ່ງວ່າມັນຊິໄດ້ຈັກລົດເນາະ. ດຽວຊິໄປມອບໃຫ້ເພິ່ນຢູ່ພຸ້ນແຫຼະ. ມື້ນີ້ກະຊິ ເພິ່ນຝາກມາແຕ່ດົນແລ້ວເນາະ ກະຢູ່ນຳຄອບນຳຄົວແດ່ເນາະ. ມື້ນີ້ກະພາແມ່ເພິ່ນໄປຢ້ຽມ ເປັນກຳລັງໃຈໃຫ້ເດີບ່າວຈັນເດີ. ບໍ່ເວົ້າບໍ່ເອີ່ຍເຖິງດອກ ແຕ່ວ່າເປັນກຳລັງໃຈໃຫ້ເດີ. ໂດຍ ໂດຍ ໂດຍ. ຈັກມື້ໜຶ່ງກໍຕ້ອງພົ້ນຜ່ານໄປໄດ້ ເນາະ. ແມ່ນແຫຼະເນາະ ພີ່ນ້ອງເອີຍ. ໂຊກຮ້າຍ ໂຊກຮ້າຍມັນບໍ່ມີສະເໝີໄປດອກ ມັນກໍຕ້ອງມີໂຊກດີເຂົ້າມາເດີບ່າວຈັນເດີ. ໂດຍ. ສູ້ໆເດີບ່າວຈັນເດີ. ເຈົ້າ ພີ່ນ້ອງເອີຍ. ມື້ນັ້ນເບິ່ງຄລິບແລ້ວກໍນ້ຳຕາຕົກນຳບ່າວຈັນເອີຍ. ບໍ່ຄາດຄິດວ່າຊິເຂົ້າໄປເປັນຄອບຄົວຂອງບ່າວຈັນນະ ເນາະ. ຄົນທີ່ເຮົານັບຖືນະ ຄົນທີ່ເຮົາຮັກເຮົາແພງນະ. ກະຈັກເຮັດແນວໃດພີ່ນ້ອງເອີຍເນາະ. ເຮົາກະ ສູ້ໆເດີບ່າວຈັນເດີ. ໂດຍ ໂດຍ ບໍ່ເປັນຫຍັງອ້າຍເນາະ ບໍ່ເປັນຫຍັງ. ຂອບໃຈເດີອ້າຍເດີ. ໂດຍ. ຂອບໃຈຫຼາຍໆ. ທາງອ້າຍກະດີໃຈນຳ ເຮົາກະເຫັນອ້າຍໄດ້ມື້ນີ້ກະດີໃຈນຳພີ່ນ້ອງເອີຍເນາະ. ນີ້ມີທີ່ມີດິນເປັນຂອງຕົວເອງ ຢ່າງໜ້ອຍກະເຮົາບໍ່ຕ້ອງໄປຊົນໄປເຊົາໄປຂໍໝູ່ເນາະ ອ້າຍເນາະ. ໂດຍ. ມີທີ່ເປັນຂອງຕົວເອງແລ້ວບາດນີ້ ບໍ່ມີຜູ້ໃດມາຍາດມາແຍ່ງແລ້ວພີ່ນ້ອງເອີຍ. ເພິ່ນມີແຕ່ໃຫ້ເພິ່ນອອກໃບຕາດິນໃຫ້ເນາະ. ໂດຍ. ໃບຂອບທອງ ຕອນນີ້ຍັງໃບຊື້ຂາຍຊື່ໆເນາະ ອ້າຍເນາະ. ໂດຍ. ໃບຊື້ຂາຍກັບໃບມອບກຳມະສິດ. ໂດຍ. ກໍຄືຊິບໍ່ມີບັນຫາດອກ ນາຍບົງນາຍບ້ານຈ້ຳປະທັບຕົງປະທັບຕາຮຽບຮ້ອຍແລ້ວ ກໍ ໂດຍ. ເປັນຂອງເຮົາແຫຼະ ອັນນີ້ກໍໄດ້ພີ່ນ້ອງເອີຍເນາະ. ໂດຍ. ຫາກິນເຂົ້າກິນນ້ຳຊະອ້າຍເນາະ. ທາງເຮົາກໍຊິ ໂດຍ ໄປບ້ານສາວແຕວຕໍ່ກ່ອນ. ໂດຍ. ຂອບອົກຂອບໃຈເດີບ່າວຈັນເດີ ທີ່ແວະຢ້ຽມ ມາຢ້ຽມຢາມຖາມຂ່າວເດີ. ໂດຍ. ເຖິງບໍ່ມີຫຍັງກະເຫັນໜ້າເຫັນຕາກະດີໃຈແລ້ວ. ໂດຍ ພີ່ນ້ອງ. ຂໍຝາກຜູ້ໃຫຍ່ໃຈບຸນທັງສອງບ່າວຈັນແດ່ເດີ ພິຈາລະນາຜູ້ຂ້າແດ່ເດີ. ໂດຍ. ໜ້າຟ້າໜ້າຝົນກໍມາແລ້ວ ຍັງບໍ່ມີທີ່ພັກພາອາໄສຢູ່ ເນາະ. ຂໍກໍບໍ່ແມ່ນແຫຼະ ເວົ້າງ່າຍໆ ຊິເວົ້າຫຼໍ່ໆຈັ່ງຊີ້ນະ ຍົກມືຂໍນຳຜູ້ໃຫຍ່ໃຈບຸນທັງຫຼາຍ. ໂດຍ. ໃຫ້ເມດຕາຜູ້ຂ້າເຖີດ. ໂດຍ ສາທຸ ສາທຸ ພີ່ນ້ອງເອີຍເນາະ. ເອົ້າ ວ່າມັນຊິໄດ້ບໍ່ຍາກດອກ ບິນມາຄືນົກເຈົ້າໂລດດອກ ພີ່ນ້ອງເອີຍເນາະ. ເພິ່ນວ່າ ໂດຍ ເປັນກຳລັງໃຈເດີອ້າຍເດີເນາະ ໄປທີລະຂັ້ນຕອນໄປກ່ອນ ພີ່ນ້ອງເອີຍເນາະ. ເອົາເທື່ອລະ ສ່ຳນີ້ກ່ອນ. ເລື່ອງແຮ່ເລື່ອງຊາຍເລື່ອງເສົາກະດຽວຈັ່ງຫາທາງຊ່ອຍກັນເນາະ ວ່າຊິຂົນມາແນວໃດພີ່ນ້ອງເອີຍເນາະ. ຊິຈ້າງລົດອັນວ່າເພິ່ນເປັນລົດແກ່ດິນມາໂລດບໍ່ ຫຼືວ່າຊິຫາລົດທົ່ງລົດໄຖກະວ່າກັນອັນນີ້ເນາະ. ຄຳລົດໄຖກະ ຫ້ວຍ ມັນຫຼາຍຮອບໄດ໋ນີ້ເນາະ. ໂອ້ ໜັກຊ່ຳໃດຫັ້ນພີ່ນ້ອງເອີຍ. ຊິໃຫ້ລົດໄຖແກ່ມານີ້ກໍຕ້ອງຈ້າງຄົນສ່ວນຂຶ້ນອີກເນາະ. ປາໂທ້ ມັນສ່ຳໄດ້ຊື້ອັນສອງທົບພຸ້ນໄປຈັກອັນນີ້ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ເນາະ. ໂອ້ຍ ເອົ້າ ມີອີ່ຫຍັງດຽວເຮົາຊິມາຢ້ຽມຢາມໃໝ່ອີກເດີ ອ້າຍເດີ. ໂອ້ຍ ສະບາຍດີເນາະ ຂອບມຸກຂອບໃຈ. ຫາຊົນຮົ່ມຊົນເງົາເດີເນາະ ບາດນີ້. ນັ່ງເຝົ້າອັນນີ້ຢູ່ພີ່ນ້ອງເອີຍ. ດຽວເຮົາອືບນີ້ໃຫ້ກ່ອນເນາະ. ເອົາຜູ້ຂ້າອືບເອງກໍໄດ້ບໍ່ອາຈານ? ໄດ້ຢູ່ບໍ່? ໄດ້ຢູ່. ອ້າວ ຊະພີ່ນ້ອງເອີຍ ເບິ່ງໆເນາະ ມັນຍັງ ອັນນີ້ລາວກໍຂຸດເອງລາວເລີຍນີ້ພີ່ນ້ອງເອີຍເນາະ ບໍ່ແມ່ນທຳມະດາເດ້ນີ້. ສັ່ນແຕ່ກາຍຢູ່ເດ້ນີ້ພີ່ນ້ອງ ແຕ່ໃຈຍັງແຂງແກ່ງເນາະ. ໂພນຈົນຊິເບິດໂພນໜຶ່ງລາວເຮັດເນາະ. ນີ້ແຫຼະຄືຄົນຢາກໄດ້ເດ້ພີ່ນ້ອງເອີຍເນາະ. ເພິ່ນເຮັດໃຫ້ແລ້ວລາວວ່າ ເພິ່ນກໍມອບໃຫ້ເຮົາໄດ້ນະ ເຮົາກໍບໍ່ຢາກໃຫ້ເອົາມາເບິ່ງຊື່ໆ ລາວວ່າ ກໍຢາກຫຍຸ້ມຢາກຫົດແລ້ວລາວວ່າພີ່ນ້ອງເອີຍເນາະ ຢາກອາບແລ້ວພີ່ນ້ອງເອີຍເນາະ. ກໍບໍ່ຕິລາວແລ້ວ ຢາກຍ້າຍມາພີ້ບາດທີນີ້ ມັນກໍຊິເຂົ້າໜ້າຟ້າໜ້າຝົນແລ້ວ. ໂອ້ຍ ລຳບາກແລ້ວພີ່ນ້ອງເອີຍເນາະ. ເຮັດກ່ອນຝົນໄຄຢູ່ ໃຫ້ມັນແລ້ວກ່ອນໜ້າຝົນຊິມານີ້ກໍຍັງໄຄເດ້ພີ່ນ້ອງເອີຍເນາະ. ໝົງຜັກໝົງເຜົາກະ ເອົ້າ ພີ່ນ້ອງເອີຍເນາະ ກະຝາກຄືລາວເວົ້າຫັ້ນແຫຼະພີ່ນ້ອງເອີຍ. ໄດ້ແຫຼະເນາະອ້າຍເນາະ ມັນບໍ່ໄດ້ມີນ້ຳມີໃນເນາະ ມັນກະຊິບໍ່ມາດອກ ອັນນັ້ນກໍໄດ້ພີ່ນ້ອງເອີຍ. ໂທ້ ໄປ ອ້າຍເມືອກ່ອນເນາະ. ເບິ່ງພີ່ນ້ອງເອີຍ ຜູ້ 18 ຄູນ 20 ເນາະ. ສອງໄຮ່ບັກໃຫຍ່ໜຶ່ງພີ່ນ້ອງ. ງາມເດ້ນີ້ດິນເນາະ ລົດລາງແລ່ນເຂົ້າແລ່ນອອກໄດ້ສະບາຍ ມັນຈັ່ງບໍ່ ທາງກໍບໍ່ຕັນອີກພີ່ນ້ອງເອີຍເນາະ. ປ້າ ພີ້ ຕົ້ນໄມ້ວິກຢູ່ໜ້າບ້ານເນາະ. ອ່ະເນາະ ກໍຝາກພໍ່ແມ່ພີ່ນ້ອງພິຈາລະນາຄອບຄົວຂອງອ້າຍອາດແດ່ເດີພີ່ນ້ອງເອີຍເນາະ. ອາດສະອາດສະອ້າງເນາະ ກໍເອົາຄ່ອຍເປັນຄ່ອຍໄປພີ່ນ້ອງເອີຍເນາະ. ກໍທຳນີ້ກໍຖືວ່າເປັນບຸນຂອງອ້າຍເພິ່ນແລ້ວພີ່ນ້ອງເອີຍເນາະ. ໄດ້ປ້າມວຍຖືກໆໄດ້ພີ່ນ້ອງເອີຍເນາະ ຫາດ້ວຍຕົວເອງນີ້ຈັກຊິໄດ້ຫຼືບໍ່ແລ້ວວ່າຊັ້ນຊະ. 40,000 50,000 ບາດ ເປັນດິນເປັນດອນເນາະ ກໍຖືວ່າມອບທີ່ພັກທີ່ທຳມາຫາກິນໃຫ້ຄອບຄົວໜຶ່ງ ມີຢູ່ມີຊົນມີເຊົາ ກໍຖືວ່າ ໂອ້ຍ ພີ່ນ້ອງເອີຍ ໄດ້ບຸນໄດ້ກຸສົນເດີ ຜູ້ທີ່ຊົດຊ່ວຍເນາະ. ກໍຂອບມຸກຂອບໃຈຫຼາຍໆເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກທາງກາຍທາງໃຈເນາະ ປາດຖະໜາສິ່ງໃດ ຄິດສິ່ງໃດກໍຂໍໃຫ້ສົມໃຈປາດຖະໜາເນາະ ທຸກສິ່ງທຸກຢ່າງ. ເອົາ ມື້ນີ້ຂໍຖ່າຍທຳນຳສະເໜີຄອບຄົວຂອງອ້າຍອາດສ່ຳນີ້ກ່ອນພີ່ນ້ອງເອີຍເນາະ. ມື້ໜ້າມື້ໃນຊິແວະມາດິນນຳອ້າຍເພິ່ນໃໝ່ ລາວກໍເຫງົາແລ້ວພີ່ນ້ອງເອີຍເນາະ ຢູ່ຜູ້ດຽວເນາະ ຊົນຢູ່ຕະລຸ່ມຕະລ່າງ ນັ່ງເມາະໆແມະໆຢູ່ໂລດ ໄດ້ຍິນແຕ່ສຽງນົກວ່າຊັ້ນພີ່ນ້ອງເອີຍເນາະ. ໂອ້ຍ ເອົາ ມື້ໜ້າຊິຫາແນວສີຊໍຊິມາເປົ່າໃຫ້ລາວບໍ່ພີ່ນ້ອງເອີຍເນາະ. ລາວດິນເປັນຢູ່ບໍ່ເນາະ ກີຕົງກີຕາເນາະ ພໍໃຫ້ລາວມານັ່ງດີດ ພໍບໍ່ເຫງົາພີ່ນ້ອງເອີຍ. ດິນເປັນຢູ່ບໍ່ອ້າຍ? ບໍ່ ບໍ່ແລ້ວ ສາດສະບາຍ ໄດ້ແຕ່ຟັງເນາະ. ໂດຍ ໄປ ຢ່າເມືອກ່ອນ ເຮົາກໍຍ່າງເມືອພຸ້ນເນາະ. ໂດຍ ຍ່າງໄປ ໄປນຳກັນໄປພີ່ນ້ອງເອີຍ.